ເປັນຫຍັງອົງກອນຈຶ່ງຕ້ອງມີການຈັດທີມບິວດິງ? ກ່ອນອື່ນຂໍບອກຄວາມໝາຍຂອງຄຳວ່າທີມບິວດິງ. ທີມບິວດິງແມ່ນການມີສ່ວນຮ່ວມຮູບແບບກິດຈະກຳຫຼາກຫຼາຍປະເພດ ເພື່ອໃຊ້ເຂົ້າໃນການສ້າງຄວາມສຳພັນຂອງຄົນໃນກຸ່ມຄົນ ຫຼື ສັງຄົມທີ່ຢູ່ຮ່ວມກັນ ຫຼື ໃນບ່ອນເຮັດວຽກ. ດັ່ງນັ້ນ, ຖ້າຖາມວ່າເປັນຫຍັງຕ້ອງມີການຈັດທີມບິວດິງໃນອົງກອນ? ຄຳຕອບກໍຄື ເພື່ອເຮັດໃຫ້ເກີດຄວາມສຳພັນລະຫວ່າງບຸກຄົນໃນກຸ່ມ ແລະ ເກີດສະພາບແວດລ້ອມອັນດີ. ທີມບິວດິງເປັນພື້ນຖານສຳຄັນຫຼາຍໃນການພັດທະນາອົງກອນ Organization Development. ເປົ້າໝາຍຂອງການສ້າງທີມບິວດິງມີສີ່ປະເດັນກໍຄື ໜຶ່ງ ສ້າງຄວາມເຂົ້າໃຈໃນເລື່ອງຂອງເປົ້າໝາຍໃຫ້ຕົງກັນ. ສອງ ສ້າງຄວາມສຳພັນລະຫວ່າງບຸກຄົນໃຫ້ເກີດປະສິດທິພາບອັນດີ. ສາມ ຫຼຸດຄວາມເຂົ້າໃຈທີ່ຄາດເຄື່ອນໃຫ້ຖືກຕ້ອງໃຫ້ໝົດໄປ. ສີ່ ຮ່ວມກັນຫາຊ່ອງທາງເພື່ອຫາທາງແກ້ໄຂບັນຫາຮ່ວມກັນ. ດ້ວຍເຫດຜົນຂ້າງເທິງນີ້ຈຶ່ງເຮັດໃຫ້ກິດຈະກຳທີມບິວດິງເກີດຂຶ້ນໃນອົງກອນ, ເຊິ່ງເຫັນຊັດເຈນວ່າບາງອົງກອນມີການກຳນົດໄວ້ຢ່າງຊັດເຈນຕາຍຕົວ. ແຕ່ລະປີຈະຕ້ອງມີການຈັດທີມບິວດິງໃນອົງກອນໜຶ່ງຄັ້ງ. ຮູບແບບກິດຈະກຳທີມບິວດິງມີຮູບແບບຕ່າງໆໃນອົງກອນ ຫຼື ຜູ້ເຂົ້າຮ່ວມສົນໃຈ. ຂໍຍົກຕົວຢ່າງໃຫ້ເບິ່ງດັ່ງນີ້. ໜຶ່ງ ເຮັດກິດຈະກຳໃນຫ້ອງສຳມະນາ ເປັນກິດຈະກຳເບົາໆ ເນັ້ນຄວາມຄິດ, ຄວາມມ່ວນຊື່ນ. ສອງ ການເຮັດກິດຈະກຳໃນສະຖານທີ່ກາງແຈ້ງ ເປັນກິດຈະກຳເນັ້ນຄວາມອົດທົນ, ຄວາມຕື່ນເຕັ້ນ, ຄວາມໄວ້ວາງໃຈ, ຄວາມເຂົ້າໃຈ ເຊັ່ນວ່າ ການເຂົ້າຖານກິດຈະກຳ ຫຼື ການຝຶກໃນຄ້າຍທະຫານ. ສາມ ການເຮັດກິດຈະກຳທີ່ແປກໃໝ່ ເຊັ່ນ ການຂັບລົດເພື່ອຫຼິ້ນເກມສະສົມແຕ້ມ ທີ່ເອີ້ນວ່າ Car Rally ຫຼື ການເດີນທາງໄປໃນບ່ອນທີ່ເຄີຍໄປມາກ່ອນ ແລະ ຜະຈົນໄພຕາມແບບທີ່ກຳນົດໄວ້ ຫຼື ການມອບໝາຍພາລະກິດຈົນເຮັດຮ່ວມກັນສຳເລັດບັນລຸຜົນ. ສະຫຼຸບສິ່ງສຳຄັນທີ່ໄດ້ຮຽນຮູ້ຜ່ານການເຮັດກິດຈະກຳທີມບິວດິງນັ້ນ ຈຳເປັນຕ້ອງມີການ ໜຶ່ງ ຮູ້ຈັກເພື່ອນຮ່ວມທີມທຸກຄົນ. ສອງ ຮູ້ຈັກບົດບາດຂອງຜູ້ນຳ ແລະ ຜູ້ຕາມ ສະຫຼັບກັນໃນແຕ່ລະພາລະກິດໄດ້. ສາມ ເຂົ້າໃຈຈຸດໝາຍຮ່ວມກັນ. ສີ່ ທຸ່ມເທຮ່ວມກັນເພື່ອໄປສູ່ຈຸດໝາຍ. ຫ້າ ແລກປ່ຽນມຸມມອງຄວາມຄິດ, ວິທີການຂອງທຸກຄົນ. ຫົກ ສະຫຼຸບທາງອອກທີ່ທຸກຄົນເຫັນຮ່ວມກັນ. ເຈັດ ແກ້ບັນຫາອຸປະສັກຮ່ວມກັນ. ແປດ ເຂົ້າໃຈມຸມມອງຂອງຄົນອື່ນ, ເຂົ້າໃຈຄວາມແຕກຕ່າງຂອງແຕ່ລະບຸກຄົນ. ເກົ້າ ກຳຈັດຄວາມຂັດແຍ່ງລະຫວ່າງບຸກຄົນຖິ້ມໄປ. 10 ສະຫຼຸບການຮຽນທີ່ໄດ້ຜ່ານມາເພື່ອພັດທະນາສູ່ການນຳໃຊ້ວຽກງານຕໍ່ໄປ. ດັ່ງນັ້ນ, ການເຮັດກິດຈະກຳທີມບິວດິງທີ່ຄຸ້ມຄ່າ ແລະ ເຫັນຜົນນັ້ນ ບໍ່ພຽງແມ່ນການຢຸດວຽກ ແລະ ໄປທ່ຽວຮ່ວມກັນ, ມີປາຕີ້ຮ່ວມກັນ, ແຕ່ການຈັດທີມບິວດິງທີ່ເໝາະສົມນັ້ນ ຈຳເປັນຕ້ອງບັນລຸເປົ້າໝາຍທີ່ກ່າວໄວ້ຂ້າງເທິງດ້ວຍ.